ປາດ ແຕ່ຈູດຖ່ານລະພາກັນໄປຫາເຫັດໃສ່ພີ່ນ້ອງ ທົ່ວເບິດເຕົາເລີຍລຸ. ໂອ້ໂຫ ບັກໃຫຍ່ນີ້. ໂອ້ຍ ຫາແນວອັດກ່ອນບາດນີ້. ໂອ້ ລຸເປັນລຸເລີຍ. ໄມ້ໃສ່ອັດກ່ອນ. ໂອ້ຍ ຕັດອີກ ຕັດອີກ. ໃຄແຕ່ຕັດຕົ້ນໄມ້ປະໄວ້ ດຽວເລີຍແຫຼະ ໄດ້ຢູ່ດອກ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນຊ່ວງແລງໆ ພີ່ນ້ອງ. ຫາກໍອອກມາຈາກປ່າເຫັດພີ່ນ້ອງເອີຍ ດັງໄຟໃສ່ເຕົາຖ່ານຈຸໄວ້ເລີຍ ແລ້ວກໍອັດບາດນີ້ ພາກັນໄປຫາເຫັດ. ໄດ້ຂ່າວວ່າເຫັດຂົມອອກພີ່ນ້ອງ ໄປເບິດມື້ ມື້ນີ້ກໍພໍໄດ້ຢູ່. ມາກໍພໍດີ ມາແວ່ເບິ່ງເຕົາຖ່ານກ່ອນ ຈັ່ງເມືອຫາບນ້ຳຢູ່ເຮືອນ. ມາພັດລຸເບິດແລ້ວພີ່ນ້ອງ. ໄປຫາອັດເຕົາຖ່ານກ່ອນພີ່ນ້ອງ ບາດນີ້ ເຜົາຖ່ານມື້ແລກພີ່ນ້ອງ ຈູດມື້ແລກ ມື້ແລງນີ້ຊິໄດ້ນອນເຜົາ. ແນວຫໍ່ໜ້າເຂົ້າປ່າ ເສື້ອໂຕໜຶ່ງ. ໄປຫາອັດຖ່ານກ່ອນພີ່ນ້ອງ ລຸຄັກລຸແນ່. ປາດ ແຕ່ຈູດຖ່ານລະພາກັນໄປຫາເຫັດໃສ່ພີ່ນ້ອງ ທົ່ວເບິດເຕົາເລີຍລຸ. ໂອ້ໂຫ ບັກໃຫຍ່ນີ້. ໂອ້ຍ ຫາແນວອັດກ່ອນບາດນີ້. ໂອ້ ລຸເປັນລຸເລີຍ ຈັກລຸແຕ່ດົນປານໃດ. ໂອ້ ທາງນີ້ກໍຮູບັກໃຫຍ່ນີ້ ລົມລົງລຸ່ມ ດີແຕ່ຂີ້ເລື່ອຍມັນລົງຕັນ. ປຸ ໄຟມັນຈົນໄປຂ້າງດຽວ ໄປຂ້າງນີ້ ລຸ ມັນກຸ້ມໆ. ອັດຮູມັນກ່ອນ ມັນຊິໄໝ້ເປັນຂີ້ເຖົ້າເບິດ. ໃບໄມ້ໃສ່ອັດກ່ອນ. ໂອ້ຍ ຕັດອີກ ຕັດອີກ. ໃຄແຕ່ຕັດຕົ້ນໄມ້ປະໄວ້ ດຽວເລີຍແຫຼະ ໄດ້ຢູ່ດອກ. ຂ້າງນີ້ກະລຸບໍ່ ຂ້າງນີ້. ວ້າ ຮູບັກໃຫຍ່ ສ່ຳຊິລຸແລ້ວມື້ແລງນີ້ພີ່ນ້ອງເອີຍ ຊິນອນເຝົ້າ. ຮູບັກໃຫຍ່ໆເລີຍ. ພາກັນໄປຫາເຫັດ ລືມຮອດເຕົາຖ່ານ. ເຫັດຂົມ ເຫັດຢູຄາອອກພີ່ນ້ອງເອີຍ ລືມຮອດເຕົາຖ່ານ. ລົງຮູໄວ້ນັ້ນນີ້ ລົມເຂົ້າ. ຕັດຜົດໄວ້ແຕ່ເວັນໆ ຕຽມໄວ້ ຢ້ານມັນລຸຕອນແລງ ມາຫາເຫັດທັນເລີຍ ປາລຸ. ທັນໄດ້ຫົດຮອດນ້ຳວ່າຊັ້ນ. ອັນນີ້ກໍໄດ້ ລູກບັກໃຫຍ່ນີ້. ໃຫ້ແຕ່ມີຂີ້ເລື່ອຍຫຼາຍພີ່ນ້ອງ ແລ້ວກໍຂີ້ດິນແດ່ ຂີ້ເຖົ້າເກົ່ານີ້ຫຼາຍແດ່ ກໍເລີຍຖົມງ່າຍຢູ່ ຍາມມັນລຸກໍໄດ້. ມື້ແລງນີ້ຄົງຊິໄດ້ລຸກເບິດຄືນແຫຼະ. ທາງນີ້ອັດໄດ້ແຫຼະພີ່ນ້ອງ ອັດໄປອັດມາມັນກໍຢູ່ເອງມັນ ປະໄວ້ຄວັນຊ່ຳນີ້ແຫຼະ ມື້ແລງເຮົາຈັ່ງອັດເພີ່ມອີກ ຍັງຊິຫົດນ້ຳຢູ່. ໂອ້ ທາງນີ້ກໍໄດ້ ມັນລຸອອກທາງຂ້າງໄມ້ ຊິໄດ້ຫາສັງກະສີເກົ່າມາແນບອີກແລ້ວນີ້ ມັນຕ່ຳໂພດ. ຄວັນກຸ້ມໆ ທາງນີ້ແຮງກະເຕັກ ຮູບັກໃຫຍ່. ເອົາສັງກະສີມາໃສ່ອີກກ່ອນ ໃຫ້ມັນອອກຢູ່ແປວຢູ່ລຸ່ມພີ້ແຫຼະ ທີ່ເຮັດໄວ້ລຸ່ມ ແຕ່ວ່າມັນບໍ່ອອກ ອອກຢູ່ເທິງ ອັດໄວ້ກ່ອນ. ມື້ແລງນີ້ລຸກເບິດຄືນ ປ້ານາງເວົ້າ. ອັດກ່ອນ ຫາສັງກະສີເກົ່າມາໃສ່. ອັນນີ້ກໍໄດ້. ໂອ້ ຄວັນແທ້ຄວັນວ່າ. ພໍດີສ່ຳນີ້ກໍໄດ້ ຄັນບໍ່ຄວັນຫຼາຍກໍຢ້ານມັນໄຟບໍ່ໄໝ້ພີ່ນ້ອງ. ກໍຍັງດີທີ່ມາຍັງມີຄວັນມີຫຍັງແດ່ ໄຄກໍມິດສະໝ້ອຍຢູ່ ແລ້ວເຮົາຊິໄດ້ລຸ ຢ້ານມັນບໍ່ໄໝ້ ຢ້ານມັນກາຍ. ອັນນີ້ກໍຖືວ່າດີຢູ່ ຍັງມີໄຟຢູ່. ເພື່ອຊິຫົດນ້ຳແລ້ວພີ່ນ້ອງ ຄ່ຳພຸ້ນແຫຼະມື້ນີ້. ສັງກະສີເກົ່າ ແອມກໍໄດ້ ບໍ່ມີໄມ້ ໄມ້ແປ້ນກໍອຶດ ກະໃຊ້ໂຕມີຢູ່ໃຫ້ເປັນປະໂຫຍດພີ່ນ້ອງ ດີກວ່າຖິ້ມຢູ່ ຖິ້ມຢູ່ໃນເຮືອນກໍເລີຍເອົາອອກມາໃຊ້ຊະນະ. ເພີ່ມຂຶ້ນອີກກ່ອນ ທີ່ເຫຼືອ. ເອົາຂີ້ເລື່ອຍໃສ່ ເລື່ອຍໃສ່ແທນຂີ້ດິນ. ສະບາຍເດີ ມີຂີ້ເລື່ອຍຫຼາຍເລີຍ ສັ້ນມາໃສ່. ໃສ່ກະປຸກເອົາຊະ ໃສ່ກະຖັງ ໃສ່ຄຸເອົາຊະ ມັນຈະສຳບາຍ ເປັນໄດ້ຫຼາຍ. ຫາກະຈູດພີ່ນ້ອງເອີຍ ຄຸມັນຍັງກະທັນອອກມາຊ້ຳ ບໍ່ມີທັນແນວຫົດຖ່ານ ທັນໄດ້ເຂົ້າເມືອເຮືອນ ຈູດແລ້ວກໍໄປຫາເຮັດ ເຂົ້າເມືອເອົາ ກາງຄືນ ບາງທີກະຫົດມື້ອື່ນເອົາກໍໄດ້ ເພາະວ່າມັນທັນໄດ້ຮ້ອນແຮງປານໃດ ມັນກໍທັນໄດ້ແຫ້ງດອກ ຂີ້ເລື່ອຍ ດິນກໍໄດ້ ທັງເບິ່ງ ຖ້າມັນລຸແລ້ວເຮົາກໍຫົດ. ພຸ້ນ ບໍ່ຢູ່ຊ້ຳ. ອັດແລ້ວແຫຼະພີ່ນ້ອງ ມີແຕ່ຊິຫາຄຸຫານ້ຳມາຫົດທາງເທິງໄວ້ກ່ອນ. ຊາມໄດ້ເອົາຄຸມາແຕ່ເຮືອນ ຫາຢືມເພິ່ນແຖວນີ້ແຫຼະ ມາຫົດໄວ້ທາງເທິງມັນ ເພາະບໍ່ໃຫ້ມັນລຸໄວປານໃດ. ຖົມມື້ແລກ ທາງນີ້ກໍຊິເຈາະໄວ້ແດ່ ເຈາະເປັນຮູໄວ້. ຖ້າມັນເປັນຄວັນແບບນີ້ນະພີ່ນ້ອງ ສະແດງວ່າຕາມທີ່ເຄີຍເຜົາຖ່ານມາ ກໍເຜົາຖ່ານເຕົາອົບເຕົາຫຍັງ ກໍມັນເປັນຄວັນແບບນີ້ ມັນທັນໄດ້ໄໝ້ເບິດ. ຖ້າມັນໄໝ້ເບິດ ຄວັນມັນຊິບາງແບບນີ້. ຂ້າງນີ້ເລີ່ມຍຸບໄປລະ ແຕ່ວ່າຮູເຮົາຈົງນີ້ສ່ຳກັນ ແຕ່ວ່າມັນໄໝ້ຢາກເບິດແລ້ວ. ອັດໄດ້ຮູນີ້ ຮູນີ້ອັດບໍ່ທັນໄດ້ ຄວັນຍັງ ມັນຍັງຄວັນເຂັ້ມຢູ່. ຖ້າຄວັນຈາງໆແບບນີ້ແຫຼະ ແລ້ວກໍຂ້າງນີ້ນະ ສະແດງວ່າມັນໄໝ້ເບິດແລ້ວ. ຄັນຈົງໄວ້ກໍເປັນຂີ້ເຖົ່າຊື່ໆ. ເທິງກໍຄວັນກຸ້ມໆ ຍາມແລງພີ່ນ້ອງເອີຍ. ນ້ອງລາຕີເພິ່ນກໍເມືອສົ່ງແມ່ເຖົ້າ ເພິ່ນມາແຕ່ຄົວຫຍ້າ ເມືອຫາຕົ້ມເຫັດປະໄວ້ ຫາມາແລ້ວກໍໄດ້ ກໍຊິປະມານກະຕ່າໜຶ່ງແຫຼະ ເບິດມື້ກໍໄດ້. ພາກັນເລາະໄປຫາຊ່ວງໜຶ່ງ ແລ້ວກໍມາພັກຜ່ອນ ເຮັດວຽກ ມາຖົມຖ່ານ ແລ້ວກໍໄປໃໝ່ອີກ. ຂ້າງນີ້ໄຄ ແຕ່ມັນບໍ່ໄດ້ລຸ ລຸແຕ່ຂ້າງນັ້ນ. ມັນຢາກລຸອີກແລ້ວບາດນີ້ກະ ຄວັນແຮງຂຶ້ນ ແຮງຂຶ້ນ. ໄຄແຕ່ຂີ້ເລື່ອຍກໍຍັງຫຼາຍຢູ່ເດ້ ໂຕຂີ້ດິນເກົ່າກໍສ່ຳຊິຊວນອັດຢູ່ດອກ ຄັນມັນລຸກໍໄດ້. ເທິງຂີ້ເລື່ອຍໃໝ່ນີ້ ຂີ້ກົບ ກໍຊິບໍ່ທຸກປານໃດ. ເຕົານີ້ບໍ່ໄດ້ໄປຫາ ເຕົາກ່ອນລະພຸ້ນ ໄດ້ເຂົ້າໄປຍຸເອົາຢູ່ປ່າພຸ້ນ ມາໄວ້ ມາໄວ້ເວລາມັນລຸ. ຊັ້ນແລ້ວກໍບໍ່ມີ ຊິຂຸດດິນຖົມກໍມັນໜັກໂພດ ມັນເຮັດໃຫ້ຖ່ານໄຟບໍ່ໄປ. ຄວັນຂຶ້ນທາງຫົວກຸ້ມໆ. ມືດຫຼາຍເຕີບເລີຍພີ່ນ້ອງ. ທາງເທິງກໍນ້ຳຍັງເຕັມຢູ່ ຝົນຕົກມື້ກ່ອນໆ. ກໍຍັງມີຢູ່ ອັນນີ້ກໍໄດ້ ຍັງຫຼາຍຢູ່ໃນຫົວຂີ້ກົບນີ້ ຂີ້ເລື່ອຍຍັງຊຸ່ມໆ. ມັນລຸບາດໃດກໍຊວາດຂຶ້ນບາດນັ້ນແຫຼະ ກໍຊິສຳບາຍແດ່. ທາງນັ້ນກໍຍັງຫຼາຍຢູ່ ຊວາດໃຫ້ເທື່ອລະໜ້ອຍ ເພາະວ່າທາງເທິງພີ້ເຮົາກໍບໍ່ທັນໃສ່ໜາປານໃດ ເພາະວ່າຊະເມື່ອຍແລ້ວກໍຖົມທາງລຸ່ມແລ້ວຈູດເລີຍ ເອົາໃສ່ຊວາດຂຶ້ນຕາມຫຼັງ. ລຸອີກແລ້ວພີ່ນ້ອງ ພໍດີມືດ ນີ້ຮູ ຮູບັກໃຫຍ່ ເອົາປົດໄມ້ປິດໄວ້. ມາສັກກ່ອນ. ເຮົາຕ້ອງໄດ້ຕົບໄວ້ ບາງບ່ອນຖ້າມັນບາງໆ ເຮົາຕົບໄປມັນກໍລຸລົງ ຖ້າຊັ້ນລະເຮົາຊິບໍ່ເຫັນ. ມືດຫຼາຍເຕີບເລີຍພີ່ນ້ອງ ກໍມີແຕ່ຊິປະມັນໄວ້ສ່ຳນີ້ແຫຼະ ຫາຫົດນ້ຳຈັກໜ້ອຍ ແລ້ວກໍຊິເອົາເມືອຫາບນ້ຳຈັກໜ້ອຍຈັ່ງອອກມາ. ຖ້າອອກມາແລ້ວຢ້ານມັນລຸ ມັນກໍຢາກລຸແດ່ນະ ເພາະວ່າໄຟຍັງແຮງຢູ່. ຈູດປະໄວ້ແລ້ວມັນລຸ ແລະໄຟລະໄໝ້ແຮງທາງລຸ່ມ ມັນກໍເລີຍທ່ຽວແຕ່ຢາກລຸ, ມັນມີໄຟແຮງ ໄຟມັນໄປແຮງເກີນ. ກໍອັດໄວ້ຫຼາຍເຕີບ ແລ້ວກໍຄືຊິໄຄຫຼາຍເຕີບອີກດອກ. ບັນຍາກາດຕອນແລງພີ່ນ້ອງ ໄດ້ຍິນແຕ່ສຽງແມງຈັກຈັ່ນ ສຽງແມງອີເຂົ້າກ້ອງກໍໄດ້ ແທບຊິບໍ່ໄດ້ຍິນສຽງຄົນ ກໍຊິນອງໆແດ່ພີ່ນ້ອງ ຕອນແລງໆ. ໂດຍ ກໍມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ໄວ້ພໍ້ຄລິບໜ້າພີ່ນ້ອງ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.